ສະບາຍດີ. ເປັນຫຍັງມາເນາະມື້ນີ້ເຈົ້າ ອາການ? ເຈັບເສັ້ນ ເຈັບອັນນັ້ນ ເຈັບເອັນຄໍນີ້ລົງ ບ່າໄຫຼ່ນີ້ລົງ ອັນນີ້ລົງແຂນ. ເຈັບເສັ້ນເນາະ ເຈັບເອັນຄໍ. ອັນເຈັບອັນນີ້ຫັ້ນເປັນປີແລ້ວນີ້ແລ້ວ ບັດນີ້ປີນີ້ລະເຈັບຈອງລົງ ອັນນີ້ຈອງລົງ ດຶງລົງ ເຈັບຕຶງຢູ່ນະ. ເຈັບແຖວຫຼັງນີ້ເນາະ. ໂດຍ ເຈັບອັນນີ້. ໂອເຄ ມາແຕ່ທາງໃດນີ້ເຈົ້ານີ້? ຊຳເໜືອ. ມາແຕ່ຊຳເໜືອພຸ້ນ. ໂດຍ ໂອ້ ມາໄກ ຢູ່ເມືອງຊຽງຄໍ. ເມືອງຊຽງຄໍເນາະ. ໂດຍ. ໂອເຄເນາະ ເພິ່ນເບິ່ງເປັນເຈັບເສັ້ນແລ້ວ ແລ້ວກະເຈັບບ່ານີ້ ແລ້ວກະເຈັບຄໍລົງແຂນເນາະ. ໂດຍ. ໂອເຄ ເຮົາຊິມາທຳການຮັກສາເບິ່ງເນາະ ວ່າຊິເປັນແນວໃດ ມາຕິດຕາມນຳກັນເຈົ້າ. ອັນນີ້ປວດບໍ່? ປວດ ປວດ ເຈັບຕຶງ ປວດຕຶງຂຶ້ນໄປເນາະ. ຈອງຕົວນີ້ລົງ. ຂ້າງນີ້ເດ? ອັນນີ້ບໍ່ເຈັບ. ບໍ່ເຈັບເນາະ. ອັນນີ້ເຈັບບໍ່? ອໍ ເຈັບນີ້ເນາະ ຕົງນີ້ເນາະ. ຈອງຕຶງ. ໂອເຄ ມາ ບັດນີ້ບໍ່ຕ້ອງເກັງເດີ ເຮັດຄືຄົນແຂນລອຍໄວ້. ໂອເຄ ປັບທຳມະດາຄໍ. ຮູ້ສຶກວ່າເບົາໆຂຶ້ນ ແຂນ ເບົາຂຶ້ນ ແຂນແດ່ແລ້ວ. ເບົາຂຶ້ນຫຼາຍບໍ່? ໂດຍ. ເບົາໂຕເລີຍແມ່ນບໍ່? ຈາກ ໂດຍ ວ່າຈາກອັນນີ້ນີ້ເບົາເລີຍ. ໂດຍ. ຈາກທີ່ຕອນມາໃໝ່ໆນີ້ໜັກແຮງເລີຍ. ໜັກແຮງ ເຈັບແຮງ. ຕອນນີ້ເບົາເລີຍເນາະ. ໂດຍ. ໂອເຄ ອັນນີ້ກໍແມ່ນຜູ້ທີ່ວ່າເພິ່ນມາຮັກສາກັບເຮົາເນາະ ໂດຍໃຊ້ຈັດກະດູກ ແລ້ວກະໃຊ້ເຄື່ອງຊ່ອຍເນາະ ໃຊ້ເຄື່ອງຊັອກເວບຊ່ອຍ ແລ້ວກະອາການຄືເຫັນຈັ່ງຊີ້ເນາະ ວ່າດີຂຶ້ນຄືຈັ່ງໃດເນາະ ດີຂຶ້ນແຮງແລ້ວເນາະ. ໂອເຄ.